ສ່ວນ MCXK2 ຕ່າງກັນແນວໃດເນາະ ກໍຄືຕ່າງແຕ່ຊຸດໄກເນາະ ຊຸດໄກ ເຫັນບໍ່ ສັງເກດເບິ່ງ ໂຕນີ້ຈະເປັນໄກຂອງ MC ເນາະ ໄກຂອງ MC ວາວຈະເປັນວາວ Z1000 ເນາະ ວາວ Z1000 2026 ເນາະ ນີ້ ເຮົາຈະມາທຽບສາມລຸ້ນນີ້ໃຫ້ເບິ່ງ ກໍຊິປະມານ ຄ່າວໆປະມານນີ້ເນາະ. ສະບາຍດີເນາະ ສະບາຍດີອ້າຍນ້ອງຊາຍລາວເຮົາໝົດທຸກຄົນເນາະ. ມື້ນີ້ໄດ້ເຄື່ອງເຂົ້າມາໃໝ່ເນາະ ໂຕນີ້ຈະເປັນຊຸດຂອງງານຫວຽດຂອງໄຊງ່ອນເນາະ. ເຮົາຈະໄດ້ເຂົ້າມາສາມຊຸດເນາະ ໂຕນີ້ ແຕ່ລະຊຸດຈະບໍ່ຄືກັນເນາະ. ໂຕນີ້ເປັນແທັກຕິຄໍ ຊຸດຂອງແທັກຕິຄໍ ສ່ວນໂຕນີ້ຈະເປັນຂອງ MC ຫຼືວ່າ M4 ເນາະ. ແລ້ວໂຕນີ້ຈະເປັນຊຸດຂອງ K2 ຊຸດຂອງ K2 ເຮົາຈະມາເບິ່ງລາຍລະອຽດ ແລ້ວກະແຕ່ລະຊຸດທີ່ປະກອບເນາະ. ມາເບິ່ງຊຸດທີໜຶ່ງເນາະ ຊຸດທີໜຶ່ງກໍຄືແທັກຕິຄໍເນາະ ໂຕນີ້ແທັກຕິຄໍ ຈະເປັນແທັກຕິຄໍໂຕໃໝ່ລ່າສຸດເນາະ. ໂຕນີ້ຈະເປັນຊຸດຂອງອັບເກຣດດອກວາວ ອັບເກຣດສະປຣິງຮຽບຮ້ອຍເນາະ ສະປຣິງຈະເປັນສະປຣິງລຸ້ນດີເນາະ. ດອກວາວຈະເປັນດອກວາວລຸ້ນແຂງສີນ້ຳຕານຫັ້ນເນາະ ເປັນລຸ້ນແຂງຫັ້ນ 3 ມິນເນາະ ດອກ 3 ມິນເນາະ ສະເພາະແທັກຕິຄໍເນາະ. ສ່ວນແຣັກໂຕນີ້ຈະເປັນ ເດີມຈະເປັນແປດແຫວນເນາະ ເດີມແປດແຫວນ ປ່ຽນເປັນ 24 ແຫວນຮຽບຮ້ອຍເນາະ ປ່ຽນເປັນ 24 ແຫວນຮຽບຮ້ອຍ. ສ່ວນຖັງຈະເປັນຖັງຄາບອນເນາະ ຖັງຄາບອນດຳເຫຼື້ອມເນາະ ໂຕນີ້ຂະໜາດຈະແມ່ນ 0.5 ເນາະ ຂະໜາດ 0.5. ສ່ວນເລົາຈະເປັນເລົາເຫຼັກ 12 ກຽວເນາະ ໂຕນີ້ເປັນເລົາເຫຼັກ 12 ກຽວ. ເກັບສຽງຈະເປັນຂອງເກັມເຕັກທຳມະດາເນາະ ຈະເປັນຂອງເກັມເຕັກທຳມະດາ. ໂຕນີ້ຖືວ່າງາມຫຼາຍເນາະ ງາມຫຼາຍ ເໝາະສຳລັບມີງົບເນາະ ມີງົບ ມືໃໝ່ກໍສາມາດເລີ່ມໄດ້ເນາະ. ຜູ້ໃດທີ່ເຄີຍໃຊ້ MC K2 ແລ້ວ ປ່ຽນມາເປັນແທັກຕິຄໍກໍດີຄືກັນເນາະ. ເພາະວ່າຫຍັງ ເພາະວ່າສ່ວນວາວຂອງແທັກຕິຄໍເນາະ ມັນຈະມີວາວຢູ່ໃນຫ້ອງເຄື່ອງເນາະ. ສັງເກດເບິ່ງພວກ MC K2 ນີ້ ວາວຈະ ວາວ Z1000 ວາວນອກເນາະ. ໂຕນີ້ແມ່ນຂໍ້ຕ່າງຂອງແທັກຕິຄໍເນາະ ແທັກຕິຄໍກັບ MC K2 ເນາະ. ສ່ວນໂຕນີ້ກໍສາມາດພັບພາຍໄດ້ຄືກັນເນາະ ພັບພາຍໄດ້ຄືກັນນີ້ ມັນຈະມີປຸ່ມພັບພາຍໄດ້ຄືກັນເນາະ ສາມາດພັບພາຍໄດ້. ທ້າຍຈະເປັນທ້າຍໂໝດ M4 ເນາະ M4. ກິບມືກໍກິບມືໂຕນີ້ເນາະ ຖືວ່າມາຈາກໂຮງງານ ຖືວ່າເຂົາໃຊ້ຫຼາຍເນາະ ກິບມືລຸ້ນນີ້. ເຮົາມາເບິ່ງໂຕທີສອງເນາະ ໂຕທີສອງ ໂຕນີ້ຈະເປັນ M4 ເນາະ ຫຼືວ່າ MC ຂອງງານໄຊງ່ອນແທ້ເນາະ ໂຕນີ້. ສ່ວນສະປຣິງກໍປ່ຽນເປັນສະປຣິງຂອງແທ້ຄືກັນເນາະ. ວາວຈະເປັນວາວ Z1000 ເນາະ ວາວ Z1000 2026 ເນາະ ນີ້ ວາວ Z1000 2026. ສ່ວນແຣັກຈະເປັນແຣັກເດີມແປດແຫວນເນາະ. ແຫວນຈະເປັນຂອງແຫວນໂມມິອາ ຊຸບເປີລີນ ກະຊຸບເປີລີນສີນ້ຳຕານແຂງເນາະ ຮັບປະກັນລົມແຣັກບໍ່ໄຫຼເນາະ ໂຕນີ້. ໂຕນີ້ລູກຄ້າມັກສັ້ນເນາະ ເລົາຈະໃສ່ຢູ່ທີ່ 45 ເຊັນເນາະ ໂຕນີ້ເລົາແມ່ນ 45 ເນາະ. ເກັບສຽງໂຕນີ້ຈະເປັນຂອງເກັມເຕັກຄືກັນເນາະ. ສ່ວນຖັງຈະເປັນຖັງອາລູຂອງອາລູກົນມົນເນາະ ຖັງອາລູກົນມົນ. ສ່ວນກ້ອງໂຕນີ້ຈະເປັນຍີ່ຫໍ້ຂອງມາໂຄເນາະ ມາໂຄເນາະ. ໄລຍະຊູມແມ່ນ 3-9 ເນາະ ໂຕນີ້ໄລຍະຊູມແມ່ນ 3-9. ເສັ້ນເລັງແມ່ນສາມາດປັບເສັ້ນເລັງໄດ້ທາງໜ້າເນາະ. ໄລຍະຊູມແມ່ນໂຕນີ້ເນາະ ປັບນອກຄືກັນເນາະ ຫັນອອກແລ້ວກະດຶງອອກແລ້ວກະປັບນອກ. ໂຕນີ້ແມ່ນກ້ອງປັບນອກເນາະ. ສ່ວນໄຟຈະມີໄຟຢູ່ສອງສີເນາະ ໄຟກໍຄືສີແດງກັບສີຂຽວເນາະ. ໂຕນີ້ສາມາດປັບໄຟໄດ້ສອງສີ. ສ່ວນກ້ອງໂຕນີ້ຈະບໍ່ມີທໍ່ກັນແສງເນາະ ບໍ່ມີທໍ່ກັນແສງ. ຝາກ້ອງຈະເປັນຝາກ້ອງກະດົກແບບນີ້ເນາະ ຝາກະດົກແບບນີ້ເລີຍ ຝາກະດົກ. ຖັງໂຕນີ້ຈະນ້ອຍເນາະ ຈະເປັນ 3.8 ເນາະ ຖັງ 3.8 ຮັບແຮງດັນລົມໄດ້ 4000 ຫາ 6000 PSI ຄືກັນເນາະ. ສ່ວນຖັງ ໂຕທີສາມເນາະ ເຮົາມາເບິ່ງໂຕທີສາມ ໂຕທີສາມ ໂຕນີ້ຈະເປັນຊຸດ K2 ຂອງງານໄຊງ່ອນເນາະ ຊຸດ K2 ຂອງງານໄຊງ່ອນ. ທ້າຍຈະເປັນທ້າຍຂອງ M4 ຄືກັນ ກິບມືກະກິບມືຄືກັນໝົດເນາະ ສາມລຸ້ນນີ້. ສ່ວນກ້ອງຈະເປັນກ້ອງຂອງຍີ່ຫໍ້ມາກເນາະ ໂຕນີ້ຕ່າງ ທໍ່ຂອງກ້ອງຍີ່ຫໍ້ມາກຈະຢູ່ທີ່ທໍ່ 25 ເນາະ. ສາມາດປັບນອກໄດ້ຄືກັນ ນີ້ ປັບນອກ ມີໄຟເສັ້ນເລັງຄືກັນເນາະ ມີໄຟເສັ້ນເລັງຢູ່ຂ້າງນີ້ ມີໄຟເສັ້ນເລັງສີແດງກັບສີຂຽວເນາະ. ສ່ວນໂຕນີ້ຈະມີທໍ່ກັນແສງ ທໍ່ກັນແສງ ໄລຍະຊູມແມ່ນ 4-16 ເນາະ ໂຕນີ້ໄລຍະຊູມ 4-16. ສັງເກດງ່າຍໆເນາະ ງານໄຊງ່ອນມັນຈະງານລະອຽດກວ່າເນາະ ນີ້ ງານລະອຽດງາມ ງາມກວ່າງານຂອງຮາໂນ້ຍເນາະ. ໂຕນີ້ແມ່ນຊຸດ K2 ຂອງງານໄຊງ່ອນແທ້ເນາະ. ສ່ວນແລັກລູກຄ້າຈະເປັນແລັກແປດແຫວນຄືກັນເນາະ ແລັກແປດແຫວນ ບໍ່ປ່ຽນບໍ່ເສີມເນາະ. ຖັງກໍຈະເປັນຖັງອາລູກົ້ນຕັດເນາະ ຂະໜາດແມ່ນ 0.45 ເນາະ ໂຕນີ້ 0.45. ຖ້າ 0.5 ມັນຈະຍາວເນາະ ຍາວກວ່ານີ້ ຖືວ່າໃຫຍ່ ນ້ຳໜັກຖືວ່າສູງເນາະ ສ່ຳນີ້ກໍຖືວ່າໂອເຄແລ້ວເນາະ. ສ່ວນໂມ່ເນາະ ໂມ່ສາມລຸ້ນນີ້ຈະເປັນໂມ່ລຸ້ນດຽວກັນເນາະ ໂມ່ອາລູ ເປັນໂມ່ໂອໂຕ້ເນາະ ສາມາດໃສ່ໄດ້ 11 ນັດເນາະ ມັນຈະໝູນເອງເນາະ. ເຮົາຈະມາທຽບສາມລຸ້ນນີ້ໃຫ້ເບິ່ງ ກະຊິປະມານ ຄ່າວໆປະມານນີ້ເນາະ ຄ່າວໆປະມານນີ້ ເພາະວ່າສາມລຸ້ນນີ້ ສອງລຸ້ນນີ້ມັນຊິຄ້າຍຄືກັນເນາະ. ກໍຄືເຮົາຊິມາອະທິບາຍພໍຄ່າວໆເນາະ ກໍຄືຊຸດ M4 ຈະເປັນອອກກ່ອນ K2 ເນາະ. ສ່ວນ M4 ກັບ K2 ຕ່າງກັນແນວໃດເນາະ ກໍຄືຕ່າງແຕ່ຊຸດໄກເນາະ ຊຸດໄກ ເຫັນບໍ່ ສັງເກດເບິ່ງ ໂຕນີ້ຈະເປັນໄກຂອງ M4 ເນາະ ໄກຂອງ M4 ໂຕນີ້ຈະເປັນໄກຂອງ K2 ເນາະ ເພາະວ່າ K2 ຊຸດສະປຣິງ ຫຼືວ່າຄ້ອນໄກມັນຈະຕ່າງ ກໍຄືຂອງ M4 ກໍຄືເຂົາຈະອັບເກຣດມາຈາກຂອງ M4 ໂຕນີ້ມັນຈະນິ່ມກວ່າເນາະ ສະປຣິງກໍສະປຣິງແຂງກວ່າຂອງ M4 ເນາະ ແຂງກວ່າຂອງ M4 ຄ້ອນກໍມັນຈະໃຫຍ່ກວ່າ ຖືວ່າລະບົບວາວມັນນີ້ K2 ຈະກິນ M4 ເນາະ M4 ແມ່ນມືສະໝັກຫຼິ້ນເນາະ ແລ້ວບາງຄົນຍັງບໍ່ເຂົ້າໃຈເນາະວ່າໃສ່ວາວ Z1000 ມັນຊິແຮງບໍ່ ແຮງຄືກັນເນາະ ຖ້າເຮົາຈູນໃສ່ເນາະ ສະເພາະຮ້ານພໍ່ຄ້າແມ່ນເອົາ M4 ແມ່ນເຮົາຈູນແຮງໃຫ້ໄດ້ເນາະ ແຮງໃຫ້ໄດ້ກໍຄືຕັດແຕ່ງສະປຣິງຂອງດອກວາວເນາະ ປ່ຽນສະປຣິງຂອງດອກວາວໃຫ້ມັນນິ່ມ ໃຫ້ມັນອ່ອນຂຶ້ນເນາະ ມັນກໍແຮງຄືກັນ. ໂຕນີ້ຂຶ້ນກັບງົບຂອງລູກຄ້າເນາະ ວ່າຊິຈັດປະມານໃດ. ສ່ວນວາວກັບແລັກຄືກັນໝົດ ຄືກັນໝົດ ຊຸດແຕ່ງຄືຄ້າຍຄືກັນໝົດ ຊິແຕ່ງແບບໃດກໍຄືກັນໝົດ ເພາະວ່າ M4 ກັບ K2 ຈະເປັນວາວນອກເນາະ ນີ້ ມັນຈະມີນັອດຈັບນອກເດ້ ໂຕນີ້ແມ່ນຈັບກ້ອງເນາະ ໂຕນີ້ແມ່ນຈັບຂ້າງ ແຕ່ໃສ່ວາວດຽວກັນເນາະ ໃສ່ວາວດຽວກັນ ສາມາດໃສ່ປັບນອກປັບໃນໄດ້ເນາະ ສະເພາະ M4 ກັບ K2 ເນາະ. ແລ້ວເຮົາມາເບິ່ງຊຸດແທັກຕິຄໍເນາະ ມັນຈະອັບເກຣດຈາກສອງຊຸດນີ້ເນາະ ກໍຄືຮ່ອງວາວມັນຈະຢູ່ໃນເນາະເດ້ ຮ່ອງວາວມັນຈະຢູ່ນີ້ເນາະ ໂຕນີ້ແມ່ນຮ່ອງວາວຂອງແທັກຕິຄໍເນາະ ຮ່ອງວາວຂອງແທັກຕິຄໍ ມັນຈະເສີມແຕ່ແລັກ ເສີມແຕ່ແລັກເນາະ ເສີມແຕ່ແລັກອອກມາ ເຮົາຈະມາຕໍ່ແລັກອີກແບບໜຶ່ງເນາະ ເຮົາຈະມາຕໍ່ແລັກອີກແບບໜຶ່ງເດ້ ສ່ວນຖັງກໍຖັງຄືກັນເນາະ ນີ້ ເພາະວ່າໂຕນີ້ແລັກຕໍ່ວາວເນາະ ໂຕນີ້ກໍແລັກຕໍ່ວາວ ແຕ່ວາວຈະຢູ່ໃນຫ້ອງເຄື່ອງເນາະ ສະເພາະໂຕນີ້. ສຳລັບຄລິບນີ້ກໍຊິມີປະມານນີ້ເນາະ ລູກຄ້າຜູ້ໃດສົນໃຈກໍສາມາດທັກເບີເຮົາເນາະ ເບີເຮົາແມ່ນ 98464155 ເນາະ.